ບ້ານນອກບໍ່ໄດ້ຈົນ, ບາງເທື່ອແຄ່ໂອກາດມັນໜ້ອຍກວ່າ. ສະບາຍດີທຸກຄົນ, ມາພົບກັບອຸ່ນອີກແລ້ວ. ມີຫຼາຍຄົນພໍໄດ້ຍິນຄຳວ່າບ້ານນອກ ກໍມັກຊິຄິດໄປກ່ອນວ່າຄົນຢູ່ບ້ານນອກຕ້ອງຈົນ, ຕ້ອງລຳບາກ, ຕ້ອງບໍ່ມີຫຍັງ. ແຕ່ຄວາມເປັນຈິງແລ້ວ, ບ້ານນອກຫຼາຍແຫ່ງມີດິນ, ມີນາ, ມີສວນ, ມີພູເຂົາ, ມີລຳຫ້ວຍ, ມີເຂົ້າກິນ, ມີຜັກກິນ, ມີຍາດພີ່ນ້ອງຄອງຄອຍຊ່ວຍເຫຼືອກັນ. ບາງຄົນຢູ່ກຸງເທບ ມີເງິນເດືອນຫຼາຍໝື່ນ, ແຕ່ບໍ່ເຄີຍມີເວລານັ່ງກິນເຂົ້າພ້ອມໜ້າພ້ອມຕາກັບຄອບຄົວຈັກເທື່ອ. ໃນຂະນະທີ່ບ້ານນອກບາງຄົນ ແມ້ຊິມີເງິນບໍ່ຫຼາຍ, ແຕ່ມີຄວາມສຸກທີ່ເງິນຊື້ບໍ່ໄດ້. ທີ່ຫຼາຍຄົນຕ້ອງຈາກບ້ານ, ຈາກພໍ່ຈາກແມ່ ເຂົ້າມາເຮັດງານໃນເມືອງໃຫຍ່, ບໍ່ແມ່ນຍ້ອນບ້ານເກີດມັນຈົນ, ແຕ່ຍ້ອນວ່າໂອກາດໃນການເຮັດງານ, ໂອກາດໃນການສ້າງລາຍໄດ້ ແລະ ໂອກາດໃນການເຕີບໂຕໃນບາງສາຍງານມັນມີໜ້ອຍກວ່າ. ເຮົາເລີຍຕ້ອງເລືອກເດີນທາງໄກເພື່ອອະນາຄົດທີ່ດີກວ່າ. ແຕ່ເຖິງຊິໄປຢູ່ໃສ, ຢ່າລືມເດີ້, ບ້ານນອກບໍ່ເຄີຍເປັນຈຸດດ້ອຍຂອງຊີວິດ. ມັນຄືຈຸດເລີ່ມຕົ້ນທີ່ສອນໃຫ້ເຮົາອົດທົນ, ສອນໃຫ້ເຮົາຮູ້ຈັກຄຸນຄ່າຂອງເງິນ ແລະ ສອນໃຫ້ເຮົາຮູ້ຈັກຄຳວ່າຄອບຄົວ. ບ້ານນອກບໍ່ໄດ້ຈົນດອກ, ບາງເທື່ອແຄ່ໂອກາດມັນໜ້ອຍກວ່າເທົ່ານັ້ນເອງ. ຄົນບ້ານນອກບາງຄົນບໍ່ໄດ້ໜີຄວາມຈົນເຂົ້າມາໃນເມືອງ, ແຕ່ກຳລັງວິ່ງຕາມໂອກາດເພື່ອກັບໄປດູແລຄົນທີ່ຮັກຢູ່ທາງບ້ານຂອງເຮົາຕ່າງຫາກ.